ບາຍດີ ປາເປົ້າ ໄພມະນີ ລາຊະບັນເທົາ Miss Universe ລາວ 2023. ວ້າວ ວັນນີ້ນ້ອງປາເປົ້າມີໂອກາດໄດ້ມອບເປີດຕົວເປັນຜູ້ສະແດງນ້ອງປາເປົ້າ. ຮູ້ສຶກວ່າບັນຍາກາດນີ້ກັບມາອີກຄັ້ງເນາະ ເພາະເປົ້າເອງກະຜ່ານການປະກວດມາ 2 ປີແລ້ວ ແລ້ວປີນີ້ຮູ້ສຶກວ່າຕື່ນເຕັ້ນ ແລ້ວກະຍັງແບບວ່າຈື່ຄືນສິ່ງທີ່ຕົວເອງເຄີຍຮ່ວມໃນຕອນນັ້ນເນາະ ກໍຄືການເປີດໂຕໜຸ່ມໆ ແລະ ອີກຢ່າງໜຶ່ງກໍຄືມີການສະປີດ ມີອີ່ຫຍັງປະມານນີ້ນະ ເຮົາຮູ້ສຶກວ່າມັນຣີຢູນຽນຕົວເອງ. ຄວາມຈິງເປົ້າກໍເກືອບຈະບໍ່ໄດ້ມາດ້ວຍຊ້ຳ ເພາະວ່າທຳອິດກໍຂໍແມ່ຕາແລ້ວເນາະ ເພາະຈະບິນ ແຕ່ວ່າດ້ວຍຄວາມທີ່ຕາຕະລາງເຮົາຄ່ອນຂ້າງທີ່ຈະແບບແໜ້ນໜ້ອຍໜຶ່ງ ແລ້ວຈາກການຖ່າຍແບບກະໂທຫາອ້າຍຕາເລີຍວ່າຍັງທັນບໍ່ ມາປຶບຂຶ້ນເວທີສຳພາດເລີຍເນາະ ຮູ້ສຶກວ່າຂອບໃຈອີ່ຫຼີທີ່ປ້າຕາຍັງແບບຍັງເອັນດູ. ໂດຍ ການເຊັນສັນຍາລ່າສຸດກັບທາງ BM ຢາກໃຫ້ນ້ອງເວົ້າຢາກໃຫ້ທີ່ວ່າສັນຍາກ່ຽວກັບຫຍັງ? ໂດຍສຳລັບການເຊັນສັນຍາ UNFPA ເນາະ ກໍຈະເປັນລັກສະນະ Ambassador ນັ້ນແຫຼະ ກໍຈະເອີ້ນວ່າ Friends of UNFPA ເພື່ອສົ່ງເສີມສິດທິມະນຸດ ແລະກະສົ່ງເສີມສັກກະຍະພາບຂອງໄວໜຸ່ມລາວ ບໍ່ວ່າຈະເປັນຜູ້ຍິງ ຜູ້ຊາຍ ຫຼື LGBTQ ໂຕນີ້ກະເຮົາຈະເຮັດວຽກຮ່ວມກັນກັບ UNFPA ເປັນຫຼັກເນາະ ແລະກະອົງການສະຫະປະຊາຊາດຕ່າງໆ ທີ່ວ່າມີການສົ່ງເສີມຊັບພອດສິດທິມະນຸດ ແລະກະການໃຫ້ຄວາມສຳຄັນໃນເດັກຍິງໄວຈະເລີນພັນນຳ. ໂຕນີ້ກະຖືວ່າຄວບຄຸມປະຊາກອນທັງໝົດເລີຍຂອງປະເທດລາວເລີຍ. ວັນນີ້ກັບຜົນງານທີ່ວ່າໄດ້ໄປຮ່ວມຖ່າຍໃຫ້ກັບສາວບິລລີ ເປັນຍັງໄງບ້າງ? ຂອງ ຖ່າຍໃຫ້ຂອງສາວບິລລີ. ອໍ ຂອງສາວບິລລີ ໂດຍ. ເປັນຍັງໄງ ຂອບໃຈທີ່ເລືອກເຮົາມາເປັນນາງແບບ. ໂດຍ ກະຮູ້ສຶກດີໃຈເນາະ ແລ້ວກະຂອບໃຈທີ່ວ່າຍັງໄດ້ຢູ່ໃນ ເຂົາເຈົ້າເອີ້ນຫຍັງ ວົງໂຄຈອນນຳກັນຢູ່ເລື້ອຍໆເນາະ ຄືບິລລີກໍເປັນຜູ້ໜຶ່ງທີ່ຊັບພອດເປົ້າມາຕະຫຼອດແຫຼະ ຕັ້ງແຕ່ເປັນນາງແບບ ເປັນນາງງາມ ແລ້ວກະຍັງຢູ່ນຳກັນເນາະ ກະຍິນດີນຳບິລລີທີ່ວ່າໄດ້ເອົາຊຸດຈາກປະເທດລາວນີ້ນະໄປໂຊ ແລ້ວເຮົາເອງກະພາກພູມໃຈກັບນ້ອງເນາະ ທີ່ວ່າໄດ້ເຮັດຜົນງານດີໆອອກສູ່ສາຍຕາຊາວໂລກ ທີ່ສຳຄັນກໍຄືເປັນຕົວແທນຂອງປະເທດລາວນຳ ເປົ້າເອງກະຮູ້ສຶກດີໃຈເນາະ ແລ້ວກະໄດ້ເປັນສ່ວນໜຶ່ງໃນການສ້າງສັນຜົນງານນີ້. ວ່າຜົນງານຕໍ່ໄປຂອງນ້ອງນີ້ຈະມີຫຍັງທີ່ແບບແບ່ງມາໃຫ້ຕິດຕາມຕໍ່ໄປ? ໂດຍ ສຳລັບຜົນງານຕໍ່ໄປຂອງເປົ້າເນາະ ກະຝາກຕິດຕາມໃນອີກຮູບແບບໜຶ່ງ ທີ່ວ່ານອກເໜືອຈາກການເຮັດທຸລະກິດ ການເຮັດວຽກຕ່າງໆແລ້ວ ເຮົາກະຍັງຈະມີການເຮັດລາຍການນ້ອຍໆໜຶ່ງເນາະ ຈະກຳລັງຂຸ້ນຂ້ຽວກັນຢູ່ວ່າຈະເຮັດຫຍັງ ແລ້ວກະຈັ່ງໃດ ດຽວຝາກທຸກຄົນເປັນກຳລັງໃຈໃຫ້ເນາະ ແລ້ວກະທີ່ສຳຄັນເນາະ ໃນເດືອນ 6 ນີ້ທຸກຄົນຈະໄດ້ເຫັນຜົນງານຂອງເປົ້າຢູ່ທີ່ປະເທດໄທ ນັ້ນກໍຄື Workpoint ນັ້ນເອງ. ດຽວລໍຖ້າລຸ້ນກັນເບິ່ງວ່າເປົ້າຊິມາເຮັດຫຍັງ ແລ້ວກະຢ່າລືມໃຫ້ກຳລັງໃຈເປົ້າແດ່ເດີ. ໂອເຄຄ່ະ ຂອບໃຈຫຼາຍ ໂດຍ ຂອບໃຈ. ລາວໂຮມອະສັງຫາລິມະຊັບ, ຫ້ອງເສື້ອ My Style, Men Folder, ຄຳເພົາສັ່ງໄດ້, The Barber ລາວ, ມິສເຕີລາວ, ວີແຄ ໂສມສະກັດເພື່ອສຸຂະພາບ.